ສະບາຍດີເອັຟຊີ ມື້ນີ້ຊິພາມາເຮັດນ້ຳສະກັດຊີວະພາບເນາະ ກໍເອົາໝາກໄມ້ທົ່ວໄປພີ່ນ້ອງ ມື້ນີ້ໄດ້ມານີ້ ໝາກຍໍ ແລ້ວກໍພືດຜັກທົ່ວໄປພີ່ນ້ອງ ມາເຮັດນ້ຳສະກັດຊີວະພາບເນາະ ກໍຄືເອົາໝາກກໍບຳລຸງໝາກ ເອົາໃບບຳລຸງໃບພີ່ນ້ອງເນາະ ມີໝາກມ່ວງເນົ່າກໍຊອຍໃສ່ກັນເລີຍພີ່ນ້ອງ ໝັກໄວ້ 15 ວັນກໍສາມາດເອົາໄປສີດໄດ້ເນາະ ໄປສີດພືດຜັກ ຫົດໝາກໄມ້ໄດ້ພີ່ນ້ອງ ກໍຄືໜຶ່ງບ່ວງແກງຕໍ່ນ້ຳ 10 ລິດເນາະ. ມື້ນີ້ຂ້າພະເຈົ້າເອົາແປ້ງນົວໃສ່ນຳເນາະ ມື້ນີ້ເນາະ ແປ້ງນົວໃສ່ນຳເດີ. ຂ້າພະເຈົ້າບໍ່ມີຊິງມື້ນີ້ ແຕ່ວ່າຊິຕິດເອົາພີ່ນ້ອງເນາະ ເອົາອັນນີ້ຕວງເອົາ ຊອຍຜັກຫຍັງກໍໄດ້ພີ່ນ້ອງ ຜັກຫຍ້າຄອກຫຍ້າຄິວກໍໄດ້ ມາປົນກັນເນາະ ເພື່ອໄລ່ມົດໄລ່ແມງ ແນວຄິວໆມາໃສ່ເນາະພີ່ນ້ອງເນາະ. ພືດຜັກໝາກໄມ້ປະສົມກັນ ກໍ 3 ກິໂລຕໍ່ນ້ຳຕານໂລໜຶ່ງ ຖ້າເປັນນ້ຳກາກນ້ຳຕານກໍຈອກໜຶ່ງເນາະພີ່ນ້ອງ. ມື້ນີ້ບໍ່ມີຊິງ ກໍຊິໃສ່ຈອກຕວງເອົາເນາະພີ່ນ້ອງ. ກໍຍັງມີຜັກກະຫຼ່ຳນຳເນາະນີ້ ຂ້າພະເຈົ້າເອົາຜັກກະຫຼ່ຳຢູ່ໃນທີ່ປູກຢູ່ໃນນະຮະ ໃບແກ່ມັນ ເລີຍຕັດມາປົນກັນເນາະ. ຜູ້ໃດຢາກລອງເອົາໄປເຮັດ ເອົາໄປເຮັດເບິ່ງເດີພີ່ນ້ອງເດີ. ເຮັດແລ້ວມັນເຂັ້ມຂຸ້ນແລ້ວ ເຮົາກໍມາຂະຫຍາຍເອົາ. ຄັນຜູ້ໃດບໍ່ຢາກເຮັດກໍສັ່ງຊື້ນຳຂ້າພະເຈົ້າໄດ້ເນາະ. ກະຕຸກໜຶ່ງ 70,000 ກີບຫັ້ນລະ ອັນນີ້ກະນີ້ເນາະ. ອັນນີ້ເປັນນ້ຳສະກັດຊີວະພາບອັນນີ້ເດີ ບໍ່ແມ່ນນ້ຳຈຸລິນຊີເດີພີ່ນ້ອງເດີເນາະ. ກະງາມເຂັ້ມຂຸ້ນໄດ້ຄືກັນພີ່ນ້ອງ. ນີ້ກໍໃບມະເຂືອພີ່ນ້ອງ ໃບແກ່ມັນ ຄືມັນມີໃນຕົ້ນ ແລ້ວກໍໄປລິໄປຕິດໄປປິດເອົາມາເນາະ ມາປະສົມປະສານກັນ ສາມາດເອົາເຮັດໄດ້ຄືກັນພີ່ນ້ອງເນາະ. ດີບັກມ່ວງຫຼົ່ນມາມັນເນົ່າພີ່ນ້ອງ ກໍຊິໄດ້ເອົາບັກມ່ວງໃສ່ນຳເນາະ. ມີບັກມ່ວງພ້ອມເດີພີ່ນ້ອງເດີ ນີ້ ຊອຍປົນກັນເລີຍ ພືດຜັກທົ່ວໄປພີ່ນ້ອງ ສາມາດເຮັດໄດ້ເນາະ ເອົາມາເຮັດນ້ຳສະກັດຊີວະພາບ. ທ່ານຜູ້ຊົມ ໄດ້ແລ້ວບັດນີ້ເນາະ ເຮົາຈະລົນເຂົ້າກັນພີ່ນ້ອງ. ຂ້າພະເຈົ້າໃສ່ແປ້ງນົວນຳເດີ ເພື່ອບຳລຸງເນາະ. ຄັກແທ້ເອົາເອັມຮ້ອຍໃສ່ນຳກໍໄດ້ເນາະ ເພາະມັນມີທາດວິຕາມິນຢູ່ຫັ້ນ. ແຕ່ວ່າຂ້າພະເຈົ້າບໍ່ໃສ່ເນາະ ເອົາແຕ່ໝາກໄມ້ ແລ້ວກໍພືດຜັກ. ຜັກນີ້ບຳລຸງໃບ ປະເພດພືດຜັກເປັນໃບເດີພີ່ນ້ອງເດີ. ປະເພດໝາກກໍບຳລຸງໝາກ ສະນັ້ນບຳລຸງເບິດສອງເລີຍ. ຄືແປ້ງນົວກໍເວົ້າເລື່ອງການຈະເລີນເຕີບໂຕຂອງຮາກເນາະ ຊ່ວຍໃຫ້ຮາກເດີນດີ. ສະນັ້ນມີແຕ່ແນວບຳລຸງພີ່ນ້ອງ. ອັນນີ້ເຂົາເອີ້ນວ່ານ້ຳສະກັດຊີວະພາບເນາະ. ບີບຄັ້ນຄືສົ້ມຜັກນີ້ເດີພີ່ນ້ອງ ເພື່ອໃຫ້ມັນຍ່ອຍສະຫຼາຍດີເນາະ. ກໍຄືພືດຜັກ 3 ກິໂລ ເປັນໝາກໄມ້ເປັນໃບໄມ້ມາປະສົມປົນກັນນີ້ແຫຼະ 3 ກິໂລ ຕໍ່ນ້ຳຕານຊາຍແດງໂລໜຶ່ງພີ່ນ້ອງ. ຖ້າເຮົາມີກາກນ້ຳຕານກໍຄື 3 ກິໂລຕໍ່ກາກນ້ຳຕານເທົ່າໃດ ໂລໜຶ່ງຄືກັນພີ່ນ້ອງ. ແຕ່ຂ້າພະເຈົ້າບໍ່ມີຊິງມື້ນີ້ ຊິຂອງເປັນຈອກເນາະ. ກໍຄືພືດຜັກນີ້ສາມຈອກ ຕໍ່ນ້ຳຕານຊາຍແດງຈອກໜຶ່ງເນາະ. ຖ້າກາກນ້ຳຕານກໍໃຫ້ເອົາຢູ່ຈອກໜຶ່ງເດີພີ່ນ້ອງເດີເນາະ. ນີ້ຄັ້ນສ່ຳນີ້ລະ ຂ້າພະເຈົ້າຈະຕວງເອົາ. ແຕ່ໃສ່ກາກນ້ຳຕານ ເຮົາອາດຈະປົນນ້ຳນຳກໍໄດ້ພີ່ນ້ອງ. ແຕ່ມັນກໍບໍ່ຕາຍໂຕເນາະ ເພາະວ່າພືດຜັກນີ້ມັນຈະບໍ່ເໝັນ ຈະບໍ່ເນົ່າ ມັນຈະຫອມຢູ່ແລ້ວເນາະ ເວລາມັນເປັນເນາະ. ນີ້ກະຖັງເດີນີ້ ໃຫ້ເບິ່ງເນາະ ໃສ່ກະຖັງໜຶ່ງຈອກ. ເພາະບາງເທື່ອເຮົາບໍ່ມີຊິງຢູ່ຕາມບ້ານນອກບ້ານນາ ເຮົາເຮັດໃສ່ກະຕຸກນ້ອຍໆ ຕຸກນ້ຳດື່ມໄວ້ ໃຊ້ທົດລອງກໍໄດ້ພີ່ນ້ອງ ບໍ່ເຮັດຫຼາຍກໍໄດ້ເນາະ. ຊອກທີສອງ ສາມ ສີ່ ຫ້າ ຫ້າຈອກ. ທຳມະດາຕ້ອງເປັນຫົກຈອກຕໍ່ນ້ຳຕານສອງຈອກເນາະພີ່ນ້ອງເນາະ ເພາະວ່າສາມຈອກຕໍ່ຈອກໜຶ່ງເດ້. ອັນນີ້ແຕ່ຫ້າຈອກປາຍ ແຕ່ຂ້າພະເຈົ້າຊິໃສ່ກາກນ້ຳຕານສອງຈອກເລີຍ ບໍ່ເປັນຫຍັງເນາະ. ຄັນກາກນ້ຳຕານຫຼາຍກວ່າລະດີເນາະ. ນີ້ພີ່ນ້ອງ ນີ້ຖືວ່າພືດຜັກເຮົາ ປູກຜັກປູກຫຍ້າ ໂຕໃບມັນແກ່ ມັນຫ່ຽວ ມັນຫຍັງແດ່ ເຮົາເອົາມາເຮັດເນາະ. ອັນນີ້ຄືກາກນ້ຳຕານເນາະ ເຫຼືອແຕ່ຫ້າຈອກ. ເວົ້າງ່າຍໆກໍໜຶ່ງສ່ວນສາມພີ່ນ້ອງເນາະ. ອັນນີ້ໜຶ່ງ ຜັກສາມ ນີ້ ໜຶ່ງຈອກ. ສອງ ມັນກະເທີນໜ້ອຍດຽວ ໃສ່ເລີຍພີ່ນ້ອງ ບໍ່ເປັນ. ນີ້ບໍ່ເຫັນເນາະ ເຮົາກໍຈະຄັ້ນພີ່ນ້ອງເນາະ. ເນາະ ມັນຄືຄັ້ນເນາະ. ຊິປະມານນີ້ພີ່ນ້ອງເນາະ. ນີ້ ໝັກໄວ້ 10 ຫາ 15 ວັນພີ່ນ້ອງເນາະ ແລ້ວເຮົາກໍຈະເອົາມາໃຊ້ໄດ້ເນາະ ມາຫົດພືດຜັກ ມາສີດພືດຜັກຂອງເຮົາເນາະ. ກໍຄືໜຶ່ງບ່ວງແກງຕໍ່ນ້ຳ 10 ລິດເນາະ 10 ລິດກໍປະມານບົວໜຶ່ງນີ້ລະພີ່ນ້ອງ ໜຶ່ງບ່ວງແກງເນາະ 10 ລິດ. ຫຼືເຮົາຢາກໄດ້ຫຼາຍ ເຮົາກໍມາຂະຫຍາຍເອົາ ເອົານ້ຳຊີວະພາບເຮົານີ້ໜຶ່ງຈອກ ຕໍ່ນ້ຳ 10 ຈອກ ແລ້ວກໍເອົາກາກນ້ຳຕານໃສ່ອີກຈອກໜຶ່ງເນາະ ຂະຫຍາຍໃຫ້ມັນໄດ້ຫຼາຍ. ເອົາ ອັນນີ້ຄືນ້ຳສະກັດຊີວະພາບເດີພີ່ນ້ອງເດີ ເອົາໄປເຮັດເບິ່ງເນາະ. ຄັນຜູ້ໃດບໍ່ຢາກເຮັດ ສົນໃຈກໍຊື້ນຳຂ້າພະເຈົ້າໄດ້ເນາະ. ຕຸກໜຶ່ງ ຕຸກສ່ຳນີ້ເນາະ 70,000 ກີບ ສົ່ງທົ່ວປະເທດພີ່ນ້ອງ. ໃຊ້ດີໃຊ້ຄັກແນ່ນອນ ບໍ່ຜິດຫວັງພີ່ນ້ອງ. ໜຶ່ງບ່ວງແກງຫົດສີດ ຕຸກນີ້ກຸ້ມເປັນເດືອນພີ່ນ້ອງເນາະ 70,000 ກີບ ເຜີໆກຸ້ມຫຼາຍກວ່າອີກເດືອນໜຶ່ງເນາະ ຄັນພືດຜັກບໍ່ຫຼາຍໄດ້ລະເນາະ. ເອົາ ສ່ຳນີ້ກໍເດີ ຂອບໃຈ.